ຢາກຈະມາອະທິບາຍກ່ຽວກັບການອັນເອົາເຮືອຂຶ້ນລົງຈາກລະດັບນ້ຳຕ່ຳຂຶ້ນໄປຫາບ່ອນສູງ ຫຼືວ່າເອົາເຮືອລົງຈາກລະດັບນ້ຳບ່ອນສູງລົງມາຫາບ່ອນຕ່ຳ. ຄືໂຕນີ້ນີ້ແມ່ນເຮືອເຂົ້າມາແລ້ວນີ້ ເຮືອເຂົ້າມາແລ້ວ ເຂົາລະມາຕັນທາງທ້າຍມັນ ເຮືອຊິຂຶ້ນແຕ່ຕ່ຳຂຶ້ນໄປຫາສູງເນາະ. ລະດັບນ້ຳມັນຢູ່ສ່ຳກັນກັບສັດຢູ່ລຸ່ມ. ບັດນີ້ເຮືອເຂົ້າມາແລ້ວ ເຂົາຕັນແລ້ວ ເພາະວ່າມາຊ້າແລ້ວບໍ່ເຫັນແລ້ວ ຕັນແລ້ວ ບັດນີ້ເຂົາເປັ່ງນ້ຳທາງເທິງໃສ່ມັນໂລດ ນ້ຳມັນລະສູງຂຶ້ນ ສູງຂຶ້ນ ສູງຂຶ້ນ ສູງຂຶ້ນຈົນມາເທິງ ຈ້ຳບ່ອນເທິງພີ້ແຫຼະ. ຈ້ຳລະດັບນ້ຳທາງເທິງພີ້ ຈ້ຳລະດັບນ້ຳທາງເທິງແລ້ວ ນ້ຳທາງເທິງມັນຊິພຽງກັບນ້ຳທາງບ່ອນສູງ ແລ້ວເຂົາຈະໄຂປະຕູໂຕນັ້ນ ໄຂປະຕູກວ້າງເລີຍ ແລ້ວກະເຮືອຈະແລ່ນອອກໄປເລີຍ. ຄັນວ່າຍາມລົງມາກະຢູ່ໃນລະດັບນ້ຳຢູ່ໂຕລຸ່ມນີ້ ຢູ່ບ່ອນຮ່ອງໂຕນີ້ນີ້ ມັນຊິສ່ຳກັນກັບນ້ຳຢູ່ເທິງ ເຮືອຈະແລ່ນເຂົ້າ ແລ່ນເຂົ້າ ເຂົາຈະຕັນນ້ຳຢູ່ທາງເທິງ ແລ້ວກໍປ່ອຍນ້ຳຢູ່ທາງໂຕລ່າງອອກມາ ນ້ຳມັນຈະໄຫຼລົດລົງ ລົດລົງ ລົດລົງ ຈົນໄປຈ້ຳສ່ຳກັບລະດັບນ້ຳທາງລຸ່ມ ແລ້ວເຂົາຈະໄຂປະຕູກວ້າງ ແລ້ວກໍເຮືອຈຶ່ງແລ່ນອອກໄປ. ໝາຍວ່າເຮືອຫັ້ນບໍ່ໄດ້ຢູ່ ບໍ່ໄດ້ຂຶ້ນຄ່ອຍລົງຄ່ອຍ ເຮືອຈຶ່ງຢູ່ຊື່ໆ ມັນຈະເປັ່ງລະດັບນ້ຳໃຫ້ມັນຂຶ້ນມັນລົງຂຶ້ນ.